ຄົນ ຕອນນີ້ເຮົາຂີ່ມາໄດ້ໜ້ອຍໜຶ່ງເນາະ ມາເຂົ້າຜ່ານທາງປ່າສະຫງວນນ້ຳຫ້າ ຈາກອັນເມືອງລອງໄປຫາເມືອງວຽງພູຄາ ເຮົາຕ້ອງຜ່ານປ່າສະຫງວນນ້ຳຫ້າ ເຊິ່ງວ່າຂີ່ເຂົ້າມາໄດ້ໜ້ອຍໜຶ່ງ ຮູ້ສຶກວ່າປ່ານີ້ອຸດົມສົມບູນຫຼາຍ ພູຜາ ຕົ້ນໄມ້ແມ່ນຫຍັງນີ້ອຸດົມສົມບູນແຮງ. ເບິ່ງເນາະ ທາງຫຼັງເຮົານີ້ ຂີ່ມານີ້ຮູ້ສຶກແບບ ຄັນມາຄົນດຽວນີ້ໂຄດສຽວເລີຍ ບໍ່ຄ່ອຍມີລົດຜ່ານໄປຜ່ານມາ ແບບອະລັງການແຮງເນາະ ໃຫຍ່ ພູຜາອຸດົມສົມບູນແຮງ ຕົ້ນໄມ້ຕົ້ນໃດກໍຕົ້ນບັກໃຫຍ່. ເຂດປ່າສະຫງວນນ້ຳຫ້າ ເມືອງລອງ ແຂວງຫຼວງນ້ຳທາ ເສັ້ນທາງໄປຫາເມືອງວຽງພູຄາ ແຂວງຫຼວງນ້ຳທາ. ເນື່ອງຈາກທາງຄ່ອນຂ້າງທຸລະກັນດານ ກັບບວກກັບທີ່ວ່າມີຝົນຕົກມື້ວານມື້ກ່ອນນັ້ນ ກໍເລີຍເຮັດໃຫ້ທາງມື່ນ. ໄລຍະທາງຈາກເມືອງລອງຫາເມືອງວຽງພູຄາ ມີໄລຍະທາງພຽງແຕ່ 80 ກິໂລແມັດເນາະ, ແຕ່ວ່າພວກເຮົາໃຊ້ເວລາໃນການຂັບລົດປະມານ 6 ຊົ່ວໂມງເຕັມໆ ເນື່ອງຈາກວ່າສະພາບເສັ້ນທາງຄ່ອນຂ້າງທຸລະກັນດານແຮງ ແລະກໍຂັບໄວບໍ່ໄດ້. ພວກເຮົາອອກມາຈາກເມືອງລອງປະມານ 2-3 ໂມງເນາະ, ແຕ່ກວ່າຈະຮອດເມືອງວຽງພູຄາກະຕ້ອງໄດ້ຂີ່ລົດຢູ່ໃນປ່າສະຫງວນຕອນກາງຄືນ ເພາະວ່າມັນຄ່ຳກ່ອນ. ໄປນີ້ກໍໄປ ຊິຮອດໃນເມືອງແລ້ວ ຄິດວ່າ. ແຕ່ໃນທີ່ສຸດເນາະ ທີມງານທຸກຄົນກໍມາຮອດເມືອງວຽງພູຄາໄດ້ດ້ວຍຄວາມປອດໄພ ແລ້ວກໍລົດກໍໂຊກດີບໍ່ເປັນຫຍັງເລີຍ. ພໍແຕ່ຮອດເມືອງວຽງພູຄາເນາະ ພວກເຮົາກໍຊອກກິນເຂົ້າກ່ອນເລີຍ ເພາະວ່າທີມງານບາງຄົນກໍບໍ່ໄດ້ກິນເຂົ້າຕັ້ງແຕ່ສວຍພຸ້ນ ເນື່ອງຈາກວ່າຟ້າວມາ ຢ້ານມັນຄ່ຳກ່ອນ. ຮອດແລ້ວເນາະ ເມືອງວຽງພູຄາ ສຸດໂຫດເລີຍທາງ. ຕອນນີ້ຈັກໂມງແລ້ວວະ? ມາແຕ່ຕອນປະມານ 2 ໂມງເຄິ່ງ ຈົນຄ່ຳຈົນມືດ ນ້ຳມັນເກືອບເບິດ. ໂຄດເລະເລີຍ ເບິ່ງຈາກສະພາບ ເບິ່ງເກີບ ສະພາບເກີບ. ເບິ່ງລົດແຕ່ລະຄັນ ໂຄດສົມຄຳເລີຍ. ໂຫດອີ່ຫຼີ ໂຫດອີ່ຫຼີບໍ່ເຈົ້າ? ສົງໄສບໍ່ໄດ້ກິນເຂົ້າສວຍພວກນີ້ ມາໃສ່ເຂົ້າເລີຍ. ເອົາມາແມ້ເຂົ້ານະ ຊື້ມາແລ້ວບໍ່ກິນ ຊື້ມາແມ້ເຂົ້ານະ. ເອີ ກິນເບິດເລີຍເດ້ ມາແລ້ວແມ້ເຂົ້ານະ ກິນເບິດເລີຍເນາະ. ນະ ຄົນບໍ່ໄດ້ກິນເຂົ້າ ເຂົ້າຢູ່ນຳກູ ມາກ່ອນຊີ້ແຫຼະ ລັກມາກ່ອນນະ ມາປະໝູ່ບໍ່ໄດ້ກິນເຂົ້າ. ຖ້າກັນພໍດີ ຖ້າເປັນຊົ່ວໂມງ ບໍ່ຂີ້ນີ້ ຖ້າບໍ່ຢູ່ເລີຍແມ່. ຫຼົງທາງກັບໄປອີກ ໂນ່ ບໍ່ເຊື່ອວ່າມາທາງມັນ ກັບໄປຫາຫັ້ນ ໄປເຫັນເຈົ້າໄມ້ ພວກເຈົ້າເອົາໄມ້ໃສ່ຫັ້ນ. ເອີ ຂ້ອຍເອົາໄມ້ຕັດນັ້ນແຫຼະ ແນມບໍ່ໄດ້ສັງເກດເດ້ ອັນນີ້ອັນເທົ່າໃດ ອັນສັບ ມາທາງນັ້ນເລີຍເຫັນຄືວ່າຮົກໆເວີຍ ກໍເລີຍ ເອົ້າ ແມ່ນວ່າໄອ້ໄຊ ລອງກັບເບິ່ງທາງນັ້ນກໍບອກ ເພາະວ່າບ້ານ ມີບ້ານຄົນທາງນັ້ນອີກ 1 ກິໂລ ໄປຖາມເຂົາເຈົ້າ. ບໍ່ເຫັນເດັກນ້ອຍນັ້ນສອງ ບໍ່ເຫັນເດັກນ້ອຍສອງຄົນນັ້ນມາຊົນ ເຂົາຟິກໄວ້ຢູ່ແຄມທາງ ໃສ່ມື ເຂົາເມືອ ພວກໃດ ຂີ່ອະ ຮອດບ້ານປາກກ້ວຍແລ້ວລ້ຽວມາທາງ ບໍ່ເຫັນ ບໍ່ເຫັນ ບໍ່ ຢ່າບອກ ບໍ່ເຫັນ ລ້ຽວເຂົ້າໄປປາກກ້ວຍ ບໍ່ເຫັນ ບໍ່ໄດ້ລ້ຽວ ບໍ່ໄດ້ໄປ ຂ້ອຍບອກວ່າໄປທາງນີ້ນະ ຂ້ອຍບໍ່ເຫັນເຂົາຫຼອກ ຂ້ອຍເຫັນເຂົາທາງນີ້ ບັດນີ້ເອົາ ພໍມາແລ້ວ ບັດນີ້ ຂ້ອຍຫັກໄມ້ໄປລັດທາງໄວ້ ເບິ່ງເງືອໄປ ບໍ່ໄດ້ສັງເກດ ເຈົ້າຊິຮູ້ຊີ້ນະ. ຕອນນີ້ບໍ່ໄດ້ສັງເກດ ແລ້ວກໍມາແລ້ວທາງອັນທີ່ວ່າບໍ່ໄດ້ລັດ ບັດນີ້ໂນ່ວ່າ ເອົາ ໄອ້ໄຊຄືຮົກແທ້ວະ. ເອີ ມາແລ້ວຄືວ່າຮົກໆ ໄປຈັ່ງໃດວະ ຄືເດີນທາງຄົນດຽວ ກໍເລີຍວ່າລອງກັບໄປຄືນເບິ່ງໄປ ໄປຖາມ ເລີຍວ່າ ໂນ່ເອົາເຂົ້າມາກິນໄປ ໄປກິນເຂົ້າກ່ອນ. ກິນເຂົ້າເດີ ກິນນີ້ຫຼືວະ ກິນແລ້ວມັນແລ້ວກໍກິນແລ້ວກໍແລ້ວ ກິນມາທັງ ຄົນລະຈຶ່ງ ຈຶ່ງໄວ້ ຈັກຊົ່ວໂມງໜຶ່ງ ເປັນຊຽນແລ້ວນະ ເອົາລົງນອນແມະ ລົງນອນ ລົງນອນໄດ້ໄໝ? ນອນ ໃສ່ລົງຢູທູບນີ້ນະ ຢູທູບເບີ ໜ້າວະ ກໍປິ່ນມາຫາຕົວເອງ ກໍຈະເຂົ້າກ້ອງນຳກັນ ບໍ່ ປິ່ນແຕ່ທາງນີ້ບໍ່ໄດ້ອະ. ເອີ ເຂົ້າ ດຽວປິ່ນແບບ ດຽວປິ່ນຕະກຸດ. ມາພີ້ ປີນມາພີ້ ດຶງໄວ້ເບິ່ງເຮົານີ້ ດຶງໄວ້ເບິ່ງເຮົານະ ບໍ່ຕ້ອງປິ່ນໄປໃສ ປີນໄປເບິ່ງຄົນກົດເງິນອີກ ໂຄສະນາຫຍັງ? ໂຄສະນາຮ້ານປີ້ງເອັນ ໂຄສະນາຮ້ານປີ້ງເອັນນີ້ ຊື້ໄວ້ຈັ່ງໃດຮ້ານປີ້ງເອັນ ບໍ່ມີປ້າຍ ບໍ່ມີ ຂ້າງຕູ້ກົດເງິນ ພໍແລ້ວ ເອົາລະ ພັດທະນາລາວ ພໍແລ້ວ ມາ. ຫຼັງຈາກກິນເຂົ້າອີ່ມແລ້ວເນາະ ພວກເຮົາກະໄດ້ໄປຊອກບ່ອນພັກ. ສະບາຍດີຕອນເຊົ້າທຸກຄົນ. ຕອນນີ້ເຮົາຢູ່ທີ່ເມືອງຫຍັງເກາະ ວຽງພູຄາ. ບັນຍາກາດຍາມເຊົ້າ ໝອກເຕັມມື້ນີ້ ອາກາດໜາວ ປະມານ 12 13 ອົງສາ. ເຮົາພັກຢູ່ທີ່ເປັນເຮືອນພັກເນາະ ຫຼືວ່າບັງກະໂລແຫ່ງໜຶ່ງ. ເບິ່ງວິວຮອບ ຢູ່ນີ້ຄືນລະ 60,000 ກີບ ນອນສອງຄົນ ຖືວ່າລາຄາດີ ລາຄາດີແຮງ. ສັງເກດເບິ່ງຄວາມເຢັນ ຫາຍໃຈອອກເປັນອາຍ. ອາຍໝອກ. ຂ້າງໜ້າເຮົານີ້ແມ່ນ ມັນເປັນນ້ຳນ້ອຍໆເນາະ ເປັນ ໂອ້ 10 ອົງສາ. ວຽງພູຄາ ບ່ອນທີ່ເຮົາກຳລັງຢູ່ຕອນນີ້ແມ່ນ 10 ອົງສາຟາເຣນໄຮ ໂອ້ ແມ່ນ 10 ອົງສາເຊລຊຽສ. ເຮົານອນນີ້ເນາະ ເມື່ອຄືນນີ້ ຫ້ອງນອນ ບັນຍາກາດກໍປະມານນີ້. ອັນນີ້ກໍມີເປໃຫ້ນອນ ຈິບກາເຟ ຊົມວິວ. ຫ້ອງຄືນ 60,000 ລາຄາຖືວ່າດີຫຼາຍ ແຕ່ວ່າເສຍຢ່າງໜຶ່ງເດີ ເມື່ອຄືນນີ້ນ້ຳອຸ່ນໃຊ້ບໍ່ໄດ້. ອັນນັ້ນໄປຫຍັງ? ມີຄົນຢູ່ເດີຫັ້ນ ຫ້ອງນັ້ນ. ແມ່ນບໍ່? ອ້າວ ບໍ່ມີຫວາ? ມີທີ່ວ່າງ ຄືມີລົດຈອດຢູ່ຫັ້ນ? ອ້າວ ຄືມີລົດ ບໍ່ມີຫວາ? ເອົາເລີຍເດ້. ໂຢ ຖ່າຍຈັກບາດດູ ກິນກາເຟນີ້ນະ. ບິນໂດຣນມື້ເຊົ້ານີ້ ໝອກ ໂອ້ຍ ນີ້ງາມ ໝອກກໍບິນ ບໍ່ມີກິນ ເພິ່ນກໍບິນ. ຕອນນີ້ກຳລັງຍ່າງໄປກິນເຂົ້າ. ອັນນີ້ແມ່ນຂົວນ້ຳຈຸກ ເມືອງວຽງພູຄາ. ບັນຍາກາດວິຖີຊີວິດຂອງຊາວບ້ານແຖວນີ້ ເພິ່ນເອົາເຄື່ອງເອົາຫຍັງລົງໄປຊັກຢູ່ນ້ຳ ມັນຈະແມ່ນນ້ຳຈຸກໂຕນີ້. ຍ່າງໄປຊອກກິນເຂົ້າກ່ອນ. ເອີຍ ບໍ່ມີໄຟຜິງ ເຂົ້າປຸ້ນອັນ ຜິງໄຟທາງຫຼັງ ເຂົ້າປຸ້ນເມືອງວຽງພູຄາເນາະນີ້ເນາະ. ເປັນຊີ້ນແບບຊີ້ນນ້ອຍໆເນາະ ຄ້າຍເສັ້ນໝີ່. ໂອ້ ຄັກເນາະ ສາກນຳກັນ ອັນນີ້ເລີຍເນາະ. ໄຂ່ກິນຟຣີ ໄດ້ ແຕ່ມັນບໍ່ແຮງ ຍ່າງໄປມັນກະສາກ ມັນກະສາກ. ຫຼັງຈາກທີ່ກິນເຂົ້າເຊົ້າແລ້ວເນາະ ພວກເຮົາກະເລາະຖ່າຍຮູບຕາມຕົວເມືອງວຽງພູຄາໜ້ອຍໜຶ່ງ ແລ້ວກະກັບຫ້ອງເພື່ອເດີນທາງຕໍ່.